ນັກຮົບເສື້ອຂາວຮ່ວມກັນສະເຫຼີມສະຫຼອງວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 61 ປີ ເພື່ອຢ້ຳຄືນບົດບາດນັກຮົບເສື້ອຂາວໃນການບໍລິການປິ່ນປົວຄົນເຈັບດ້ວຍຄວາມເສຍສະຫຼະອັນສູງສົ່ງ. ເພື່ອລະນຶກເຖິງວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 61 ປີ 18 ມິຖຸນາ 1965 ເຖິງ 18 ມິຖຸນາ 2026 ກະຊວງສາທາລະນະສຸກໄດ້ຈັດພິທີສະເຫຼີມສະຫຼອງຢ່າງສົມກຽດທີ່ນະຄອນຫຼວງວຽງຈັນ. ໃນພິທີ ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ສະແດງຄວາມເຄົາລົບ ແລະ ລະນຶກເຖິງບຸນຄຸນຂອງບັນດາແພດໝໍ, ພະຍາບານ ແລະ ບຸກຄະລາກອນສາທາລະນະສຸກ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດປິ່ນປົວປະຊາຊົນ, ພ້ອມທັງນຳພາຜູ້ເຂົ້າຮ່ວມຢືນກົ້ມຫົວໄວ້ອາໄລ 5 ວິນາທີ. ແລະ ກໍໄດ້ເນັ້ນໜັກວ່າ ວຽກງານສາທາລະນະສຸກແມ່ນພາລະກິດອັນມີກຽດສູງສົ່ງໃນການດູແລສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ. ແພດໝໍ, ພະຍາບານ ຈຶ່ງໄດ້ຮັບນາມອັນຊົງກຽດວ່າ ນັກຮົບເສື້ອຂາວ ທີ່ປະເຊີນໜ້າກັບທຸກສິ່ງທ້າທາຍ, ບໍ່ວ່າໃນສະໄໝຕໍ່ສູ້ກູ້ຊາດຈົນເຖິງປັດຈຸບັນ, ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ວຽກງານສາທາລະນະສຸກເປັນວຽກໜຶ່ງທີ່ສຳຄັນຫຼາຍ, ເປັນຜູ້ດູແລຊີວິດ ແລະ ສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ. ແລະ ໃນນັ້ນ ແພດ, ທ່ານໝໍ, ພະຍາບານ ເປັນຜູ້ປະເຊີນໜ້າຕົວຈິງ, ບໍ່ວ່າຈະຢູ່ໃນເງື່ອນໄຂສົງຄາມ ຫຼືວ່າຢູ່ໃນເງື່ອນໄຂສັນຕິພາບ, ລ້ວນແລ້ວແຕ່ເປັນຜູ້ເສຍສະຫຼະເພື່ອປະຕິບັດໜ້າທີ່ຂອງຕົນ, ເຊິ່ງພັກໄດ້ຂະໜານນາມວ່າເປັນນັກຮົບເສື້ອຂາວ. ເພື່ອເສີມຂະຫຍາຍມູນເຊື້ອອັນດີງາມດັ່ງກ່າວ, ຂະແໜງສາທາລະນະສຸກຂອງພວກເຮົາໄດ້ຕັ້ງໜ້າພັດທະນາຕົວເອງຢ່າງຮອບດ້ານ ເພື່ອໃຫ້ສາມາດຮອງຮັບໃຫ້ແກ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນແຕ່ລະໄລຍະ ແລະ ດ້ວຍມູນເຊື້ອອັນດີງາມ, ຂະແໜງສາທາລະນະສຸກຂອງພວກເຮົາໄດ້ກາຍເປັນຂະແໜງໜຶ່ງທີ່ມີຜົນງານດີເດັ່ນ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ຂອງຕົນເອງໃນແຕ່ລະໄລຍະ. ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອສືບຕໍ່ພາລະກິດອັນໜັກໜ່ວງຂອງຂະແໜງສາທາລະນະສຸກ, ພວກເຮົາຈະໄດ້ພ້ອມກັນເພີ່ມທະວີຍົກສູງຄວາມຮັບຜິດຊອບໃຫ້ສູງຂຶ້ນກວ່າເກົ່າ, ເພື່ອຮອງຮັບໃຫ້ແກ່ການປະຕິບັດໜ້າທີ່ ກໍຄືໜ້າທີ່ການເມືອງໃນໄລຍະໃໝ່, ໃນຍຸກແຫ່ງການເຊື່ອມໂຍງ, ໃນຍຸກແຫ່ງການແຂ່ງຂັນ ແລະ ໃນຍຸກປັນຍາປະດິດ. ໃນໂອກາດນີ້ ທ່ານນາງ ໃບຄຳ ຂັດທິຍະ ຍັງໄດ້ສົ່ງພອນໄຊອັນປະເສີດມາຍັງແພດໝໍ, ພະຍາບານ, ພະນັກງານບຳນານ ແລະ ນັກປະຕິວັດອາວຸໂສ ທົ່ວຂະແໜງການສາທາລະນະສຸກ ຈົ່ງມີພະລານາໄມສົມບູນ ແລະ ສືບຕໍ່ປະຕິບັດໜ້າທີ່ອັນຊົງກຽດ ເພື່ອເປັນທີ່ເພິ່ງທີ່ໄວ້ວາງໃຈຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ໃນໂອກາດດັ່ງກ່າວນີ້ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ກໍໄດ້ກ່າວວ່າ ວຽກງານສາທາລະນະສຸກເປັນວຽກງານທີ່ສຳຄັນຫຼາຍ, ເປັນຜູ້ດູແລຊີວິດ ແລະ ສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ, ເປັນຜູ້ທີ່ເສຍສະຫຼະເພື່ອປະຕິບັດໜ້າທີ່ຂອງຕົນ, ເຊິ່ງພັກໄດ້ຂະໜານນາມວ່າເປັນນັກຮົບເສື້ອຂາວ. ຕະຫຼອດໄລຍະ 60 ປີທີ່ຜ່ານມານີ້ ຖືວ່າຂະແໜງການສາທາລະນະສຸກຂອງພວກເຮົາໄດ້ມີການພັດທະນາຢ່າງຕໍ່ເນື່ອງ ຈາກການປິ່ນປົວ, ການໃຊ້ອຸປະກອນຂັ້ນພື້ນຖານ ຈົນມາຮອດປັດຈຸບັນນີ້ ຖືວ່າພວກເຮົາໄດ້ຮັບການປັບປຸງຢ່າງສູງ, ໂດຍສະເພາະແມ່ນທາງດ້ານພື້ນຖານໂຄງລ່າງ, ອຸປະກອນການແພດ, ການພັດທະນາທາງດ້ານບຸກຄະລາກອນສາທາລະນະສຸກຂອງພວກເຮົາ ແລະ ນອກຈາກນັ້ນພວກເຮົາຍັງໄດ້ຂະຫຍາຍ ໂດຍສະເພາະແມ່ນບັນດາຕາໜ່າງສາທາລະນະສຸກຂອງພວກເຮົາ ໃຫ້ໄປສູ່ຂັ້ນພື້ນຖານ ເພື່ອເຮັດໃຫ້ໄດ້ໃຫ້ພໍ່ແມ່ປະຊາຊົນນີ້ໄດ້ເຂົ້າເຖິງການບໍລິການທົ່ວເຖິງ, ເປັນທຳ ແລະ ກະຍຸຕິທຳ. ສະນັ້ນ ຢູ່ໃນໄລຍະຕໍ່ໄປ ທາງຂະແໜງການສາທາລະນະສຸກຂອງພວກເຮົາຍັງຈະໄດ້ສືບຕໍ່ພັດທະນາຢ່າງຕໍ່ເນື່ອງ, ໂດຍສະເພາະແມ່ນເລື່ອງການຫັນເປັນທັນສະໄໝ, ເປັນຕົ້ນແມ່ນວຽກງານປ້ອງກັນ, ວຽກງານສົ່ງເສີມການບົ່ງມະຕິ ຫຼືວ່າການປິ່ນປົວພະຍາດຕ່າງໆ. ສຳລັບສິ່ງທ້າທາຍທີ່ພວກເຮົາພົບຢູ່ໃນປັດຈຸບັນນີ້ເນາະ, ອັນໜຶ່ງກໍແມ່ນເລື່ອງບັນດາງົບປະມານຕ່າງໆ ທີ່ວ່າຈະມາສຸມໃສ່ຂະແໜງການສາທາລະນະສຸກຂອງພວກເຮົາ, ນັບຕັ້ງແຕ່ພື້ນຖານໂຄງລ່າງ, ອຸປະກອນການແພດທີ່ທັນສະໄໝ, ລວມໄປຮອດການພັດທະນາບຸກຄະລາກອນສາທາລະນະສຸກຂອງພວກເຮົາ. ຂ້າພະເຈົ້າກໍຂໍຝາກ ແລະກະຮຽກຮ້ອງມາຍັງນັກຮົບເສື້ອຂາວຂອງພວກເຮົານີ້ ສືບຕໍ່ໃນການຮັກສາມູນເຊື້ອ ພ້ອມທັງພັດທະນາຕົວເອງ ເພື່ອເຮັດໃຫ້ໄດ້ ໃຫ້ກາຍເປັນນັກຮົບເສື້ອຂາວທີ່ມີຈັນຍາບັນ, ມີຈັນຍາທຳ, ກຽມພ້ອມຮັບໃຊ້ພໍ່ແມ່ປະຊາຊົນຂອງພວກເຮົາ. ໃນການສະເຫຼີມສະຫຼອງປີ 2026 ນີ້, ກະຊວງສາທາລະນະສຸກໄດ້ໃຫ້ຄວາມສຳຄັນຕໍ່ກັບການແລກປ່ຽນວິຊາການກ່ຽວກັບສອງກຸ່ມພະຍາດສຳຄັນຄື ພະຍາດບໍ່ຕິດຕໍ່ NDC ແລະ ພະຍາດທາລາຊີເມຍ, ເຊິ່ງເປັນບັນຫາທີ່ຕິດພັນກັບຄຸນນະພາບຊັບພະຍາກອນມະນຸດ ແລະ ເປັນວາລະທີ່ອົງການອະນາໄມໂລກໄດ້ໃຫ້ຄວາມສຳຄັນສູງ, ເປັນສິ່ງທີ່ທ້າທາຍຂອງຂະແໜງການສາທາລະນະສຸກທີ່ຕ້ອງເພີ່ມທະວີຄວາມຮັບຜິດຊອບ, ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ ເພື່ອຮັບໃຊ້ໜ້າທີ່ການເມືອງໃນຍຸກສະໄໝໃໝ່, ຍຸກແຫ່ງການເຊື່ອມໂຍງ, ການແຂ່ງຂັນ ແລະ ຍຸກປັນຍາປະດິດຢ່າງມີປະສິດທິຜົນ.